ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 3 ການນຳໃຊ້ Microsoft PowerPoint EP ທີ 8 ການກະກຽມສະໄລເພື່ອການນຳສະເໜີ ແລະ ການສົ່ງອອກຮູບແບບຕ່າງໆ. ຫົວຂໍ້ທີ 1 ທີ່ເຮົາຈະມາຮຽນແມ່ນການສົ່ງອອກສະໄລເປັນໄຟລ໌ວິດີໂອ. ຢູ່ໃນ EP ທີ 4 ນັກຮຽນໄດ້ຮຽນກ່ຽວກັບວິທີການສ້າງໂຟໂຕ້ອັລບັມ. ກ່ອນອື່ນແມ່ນໃຫ້ເຮົາໄປເປີດໄຟລ໌ຕົວຢ່າງຕົວນີ້ຂຶ້ນມາກ່ອນ, ຄືໄຟລ໌ 4.1 ນີ້ ຢູ່ໃນໂຟນເດີທີ່ວ່າອາຈານໄດ້ສົ່ງໃຫ້. ຫຼັງຈາກທີ່ເຮົາເປີດມາແລ້ວ, ເຮົາຈະເຂົ້າໄປທີ່ໄຟລ໌ ໄປທີ່ Export ແລ້ວໃຫ້ເຮົາໄປຄລິກໃສ່ທີ່ Create a Video. ເຮົາກໍຈະເຫັນແຖບຢູ່ເບື້ອງຂວາມືນີ້. ຕົວທີໜຶ່ງແມ່ນຄວາມລະອຽດຂອງວິດີໂອ, ເຮົາຈະເລືອກເອົາເປັນຄວາມລະອຽດຂະໜາດໃດ ຄື 480 720 ຫຼືວ່າເປັນ HD ຫຼືວ່າ 4K ເນາະ. ຢູ່ໃນຕົວຢ່າງນີ້ເຮົາຈະເລືອກເອົາເປັນ Full HD ຄື 1080p. ມາເບິ່ງໂຕແຖບທີສອງ Second Spent on each slide ຄືເວລາໃນແຕ່ລະສະໄລ ທີ່ວ່າເຮົາຈະໃຫ້ມີຈັກວິນາທີ. ຢູ່ໃນນີ້ເຮົາຈະຕັ້ງເປັນ 7 ວິນາທີ ຫຼືວ່ານັກຮຽນຕ້ອງການຈະໃຫ້ແຕ່ລະສະໄລມີເວລາຫຼາຍຂຶ້ນ, ຕົວຢ່າງຄື 10 ວິ 12 ວິ ກໍແມ່ນສາມາດຕັ້ງໄດ້ຢູ່ນີ້. ຫຼັງຈາກນັ້ນໃຫ້ເຮົາໄປຄລິກໃສ່ທີ່ Create Video ຕັ້ງຊື່ໄຟລ໌. ຢູ່ບ່ອນ Save as Type ຢູ່ໃນນີ້ເຮົາຈະເລືອກເປັນ MPEG-4 ແລ້ວໃຫ້ເຮົາໄປຄລິກໃສ່ທີ່ Save. ໃຫ້ເຮົາມາສັງເກດເບິ່ງຢູ່ແຖບ Status Bar ຈະຂຶ້ນເປັນແບບນີ້. ໃຫ້ເຮົາລໍຖ້າຈົນກວ່າຈະສຳເລັດ 100%. ຫຼັງຈາກທີ່ວ່າເຮົາ Export ສະໄລອອກເປັນວິດີໂອສຳເລັດແລ້ວ ກໍຈະຂຶ້ນເປັນລັກສະນະແບບນີ້. ເວລາເຮົາດັບເບິນຄລິກໃສ່ ກໍຈະເປັນໄຟລ໌ວິດີໂອເປີດຂຶ້ນມາແບບນີ້. ຫົວຂໍ້ທີສອງ ມາເບິ່ງວິທີການກະກຽມໄຟລ໌ ເພື່ອຂຽນລົງໃສ່ໃນແຜ່ນຊີດີ ຫຼືວ່າກັອບປີ້ລົງໃສ່ USB. ຍົກຕົວຢ່າງ ເຮົາມີໄຟລ໌ເພື່ອນຳສະເໜີແບບນີ້, ແຕ່ເຮົາໄປຄລິກໃສ່ທີ່ໄຟລ໌ ຄລິກໃສ່ທີ່ Export ໃຫ້ເຮົາໄປເລືອກເອົາທີ່ Package Presentation for CD. ຢູ່ໃນຄຳສັ່ງຕົວນີ້ເປັນການບີບອັດບົດນຳສະເໜີໃຫ້ຢູ່ໃນໂຟນເດີດຽວກັນ, ຄືເຮົາຕ້ອງການຂຽນລົງໃສ່ໃນແຜ່ນຊີດີ ເພື່ອໄປນຳສະເໜີຢູ່ໃນເຄື່ອງຄອມພິວເຕີເຄື່ອງອື່ນ, ຫຼືວ່າເຮົາຈະບີບອັດໄຟລ໌ບົດນຳສະເໜີເພື່ອກັອບປີ້ໄປໃສ່ໃນ USB ໃນການທີ່ວ່າຈະໄປນຳສະເໜີໂດຍໃຊ້ເຄື່ອງຄອມພິວເຕີເຄື່ອງອື່ນ, ເພື່ອປ້ອງກັນບໍ່ໃຫ້ໄຟລ໌ບົດນຳສະເໜີແຕກ ຫຼືວ່າຟອນມີການປ່ຽນແປງ. ໃຫ້ເຮົາໄປຄລິກໃສ່ Package for CD ກໍຈະຂຶ້ນເປັນໜ້າຕ່າງແບບນີ້ຂຶ້ນມາ. ໃຫ້ເຮົາຕັ້ງຊື່ໄຟລ໌ ຄື Name the CD ຕົວນີ້ຕັ້ງຊື່ໄຟລ໌ວ່າເປັນບົດນຳສະເໜີກ່ຽວກັບຫຍັງ. ຢູ່ບ່ອນແທັບ Add ກໍຈະມີໃຫ້ເພີ່ມໄຟລ໌ເຂົ້າມາຢູ່ໃນ CD ຕົວນີ້ ຫຼືວ່າ Remove ກໍເປັນການລຶບອອກ. ເຮົາຈະມາຕັ້ງຊື່ໄຟລ໌ ຄືຍົກຕົວຢ່າງເປັນ Presentation 01 ຕົວນີ້. ໃຫ້ເຮົາໄປຄລິກໃສ່ທີ່ Option ຖ້າຫາກຕ້ອງການຕັ້ງຄ່າເພີ່ມເຕີມ, ຄືຢູ່ໃນນີ້ຈະມີຄຳວ່າ Link File ແລ້ວກໍມີຄຳວ່າ Embed to Type Font. Link File ກໍຄືເປັນການດຶງເອົາໄຟລ໌ທີ່ມີການເຊື່ອມຕໍ່ກັນຕ່າງໆ. Embed to Type Font ຄືເປັນການບີບອັດຟອນທີ່ເຮົາໃສ່ຢູ່ໃນບົດນຳສະເໜີບົດນີ້. ແລະ ຈະມີຊ່ອງທີ່ວ່າໃຫ້ໃສ່ລະຫັດ ຄືຕົວທີໜຶ່ງແມ່ນໃສ່ລະຫັດເພື່ອເປີດບົດນຳສະເໜີ, ຕົວທີສອງແມ່ນໃສ່ລະຫັດເພື່ອແກ້ໄຂບົດນຳສະເໜີ. ເຮົາຈະມາໃສ່ລະຫັດ ຍົກຕົວຢ່າງຄື 1 2 3 ຕົວນີ້ແມ່ນໃສ່ສະເພາະເປີດໄຟລ໌ໄດ້. ຖ້າຫາກຕ້ອງການແກ້ໄຂໄຟລ໌ ເຮົາຈະໃສ່ລະຫັດອີກ ເປັນສາມໂຕແບບນີ້ອີກ ແລ້ວໄປຄລິກໃສ່ໂອເຄ. ໂປຣແກຣມກໍຈະໃຫ້ຢືນຢັນລະຫັດອີກຄັ້ງ ກໍຄືຢືນຢັນອີກສອງເທື່ອ ທັງລະຫັດການເປີດ ແລະ ລະຫັດການແກ້ໄຂບົດນຳສະເໜີ. ຕໍ່ໄປເຮົາມາເບິ່ງຄຳວ່າ Copy to CD. ຖ້າຫາກວ່າເຮົາຕ້ອງການຈະຂຽນບົດນຳສະເໜີຕົວນີ້ລົງໃນແຜ່ນຊີດີ ຄືເຮົາຈະເລືອກໃສ່ເປັນ Copy to CD ຄື Microsoft PowerPoint ກໍຈະຂຽນລົງໃສ່ແຜ່ນຊີດີໂດຍກົງ. ຖ້າຫາກວ່າເຮົາບໍ່ຕ້ອງການໃສ່ແຜ່ນຊີດີ ເຮົາຈະມາໃສ່ເປັນ Copy to Folder. Copy to Folder ແມ່ນເຮົາສາມາດ Copy ໃສ່ USB ຫຼືວ່າແຊຜ່ານຊ່ອງທາງອື່ນ. ໃຫ້ເຮົາໄປຄລິກໃສ່ Copy to Folder ໂປຣແກຣມກໍຈະໃຫ້ເລືອກຊ່ອງທີ່ວ່າຈະຈັດເກັບ ຄືເຮົາຈະໄປຄລິກໃສ່ທີ່ Browse ເລືອກໄວ້ທີ່ຊ່ອງ D. ເຮົາກໍຈະເຫັນໜ້າຕ່າງຂຶ້ນມາແບບນີ້. ໂປຣແກຣມຈະຖາມວ່າເຮົາຕ້ອງການຈະດຶງເອົາໄຟລ໌ທີ່ລິງກັບ PowerPoint ຕົວນີ້ ຫຼືບໍ່, ໃຫ້ເຮົາໄປຄລິກໃສ່ທີ່ Yes. ເຮົາໄປທີ່ຊ່ອງ D ເຮົາກໍຈະເຫັນໂຟນເດີຕົວນີ້ Presentation 01 ຄືໄຟລ໌ທີ່ເຮົາບີບອັດໄວ້. ໃຫ້ເຮົາດັບເບິນຄລິກໃສ່ໂຟນເດີ Presentation 01 ເຮົາກໍຈະເຫັນໄຟລ໌ຕ່າງໆທີ່ຢູ່ໃນໂຟນເດີຕົວນີ້. ຈະມີບົດນຳສະເໜີ ແລະ ໄຟລ໌ທີ່ກ່ຽວຂ້ອງຢູ່ໃນນີ້. ໃຫ້ເຮົາໄປຄລິກໃສ່ໄຟລ໌ໂຕນີ້ປຶບ ໂປຣແກຣມກໍຈະຖາມລະຫັດ ເພາະວ່າເຮົາໃສ່ລະຫັດໄວ້ໃນເບື້ອງຕົ້ນ. ຖ້າຫາກວ່າເຮົາບໍ່ຕ້ອງການໃສ່ລະຫັດ ເຮົາກໍຈະໄປຕັ້ງຄ່າຢູ່ໃນ Option ໃຫ້ເຮົາປ້ອນລະຫັດໃສ່ ຕົວຢ່າງຄື 1 2 3 ແລ້ວເຮົາກໍຈະເຫັນໜ້າຕ່າງໜຶ່ງແບບນີ້ ຄືລະຫັດທີ່ໄວ້ສຳລັບແກ້ໄຂບົດນຳສະເໜີ. ເຮົາຈະຕີລະຫັດໃສ່ອີກ ແລ້ວຄລິກໃສ່ໂອເຄ. ຖ້າຫາກວ່າເຮົາບໍ່ມີລະຫັດສຳລັບແກ້ໄຂ ໃຫ້ເຮົາໄປຄລິກໃສ່ທີ່ Read Only ຄືສະເພາະທີ່ສາຍບົດນຳສະເໜີເທົ່ານັ້ນ. ໃຫ້ເຮົາລອງໄປຄລິກໃສ່ Slide Show ເບິ່ງ ຄືເຮົາສາມາດສາຍສະໄລໄດ້. ເຮົາຈະປິດໜ້າສາຍສະໄລອອກມາກ່ອນ ແລ້ວມາລອງແກ້ໄຂເນື້ອໃນໂຕນີ້ເບິ່ງ. ເຮົາຈະ select ຕົວນີ້ປຶບ ແລ້ວເຮົາຈະມາລອງລຶບເບິ່ງ. ໂປຣແກຣມແມ່ນຈະບໍ່ໃຫ້ມີການແກ້ໄຂບົດນຳສະເໜີ ເນື່ອງຈາກວ່າເຮົາບໍ່ມີລະຫັດສຳລັບແກ້ໄຂບົດນຳສະເໜີ. ເຮົາຈະປິດໜ້າຕ່າງໂຕນີ້ອອກກ່ອນ ແລ້ວໄປເປີດໄຟລ໌ຂຶ້ນມາໃໝ່. ຕົວຢ່າງຄືໄຟລ໌ນີ້ທີ່ເຮົາບີບອັດໄວ້ ເຮົາຄລິກໃສ່ປຶບ ພິມລະຫັດໃສ່ເທື່ອທີໜຶ່ງ ພິມລະຫັດໃສ່ ຄລິກໃສ່ໂອເຄ. ຊັ້ນທີສອງແມ່ນສຳລັບແກ້ໄຂບົດນຳສະເໜີ ຄລິກໂອເຄ. ເຮົາມາລອງແກ້ໄຂໄຟລ໌ໂຕນີ້ເບິ່ງ. ຕົວຢ່າງເຮົາຈະລຶບຄຳວ່າຄອມພິວເຕີ ໂຕນີ້ແມ່ນເຮົາສາມາດລຶບໄດ້. ຫົວຂໍ້ທີສາມ ການສ້າງ Handout. Handout ແມ່ນເອກະສານທີ່ໃຊ້ສຳລັບແຈກຢາຍໃຫ້ຜູ້ເຂົ້າຮ່ວມ ຫຼືວ່າໃຊ້ສຳລັບຜູ້ທີ່ຂຶ້ນນຳສະເໜີເອງ ເພື່ອເປັນເອກະສານປະກອບໃນການນຳສະເໜີ. ໃຫ້ເຮົາເປີດໄຟລ໌ PowerPoint ຂຶ້ນມາກ່ອນ, ໄປຄລິກໃສ່ທີ່ File, ຄລິກໃສ່ Export. ໃຫ້ເຮົາໄປເລືອກທີ່ Create Handouts. ເຮົາຈະຄລິກໃສ່ Create Handouts. ເຮົາກໍຈະເຫັນໜ້າຕ່າງແບບນີ້ຂຶ້ນມາ ຄືມີຄຳວ່າ Send to Microsoft Word. ເວລາເຮົາຄລິກໃສ່ປຶບ ແມ່ນໂປຣແກຣມຈະດຶງເອົາຈາກ PowerPoint ໄປເປັນ Word. ຕົວທີໜຶ່ງແມ່ນ Note Next to Slide ຄືຈະມີຄຳອະທິບາຍ ກໍຄືໂນ້ດທີ່ເຮົາໃສ່ຢູ່ໃນກ້ອງສະໄລ ຢູ່ຂ້າງກັບສະໄລຂອງເຮົາ. ຕົວທີສອງຈະມີຄຳວ່າ Blank Line Next to Slide ຄືມີເສັ້ນຂີດໄວ້ຢູ່ໃນຂ້າງສະໄລ. ຕົວທີສາມ Note Below Slide ຄືຈະມີຄຳອະທິບາຍຢູ່ກ້ອງສະໄລ. ເຮົາຈະສັງເກດເຫັນຕາມຮູບ. ຕົວທີສີ່ແມ່ນ Blank Line Below Slide ຄືຈະມີເສັ້ນທີ່ວ່າຂີດໄວ້ສຳລັບເພື່ອຈົດບັນທຶກຢູ່ໃນກ້ອງສະໄລ. ຕົວທີຫ້າແມ່ນ Outline Only ຄືສະເພາະ Outline ຫຼືວ່າພາບລວມຂອງບົດນຳສະເໜີ. ໃຫ້ເຮົາໄປເລືອກເອົາທີ່ Note Next to Slide ແລ້ວໄປຄລິກໃສ່ໂອເຄ. ລໍຖ້າໂປຣແກຣມ Microsoft PowerPoint ປ່ຽນໄປເປັນໄຟລ໌ Word. ເຮົາກໍຈະໄດ້ເປັນໄຟລ໌ Microsoft Word ຂຶ້ນມາແບບນີ້ ຄືຈະມີສອງສະໄລຢູ່ໃນໜຶ່ງໜ້າ. ຈະມີບອກເລກສະໄລ ຄືສະໄລທີໜຶ່ງ ສະໄລທີສອງ ແບບນີ້. ເບື້ອງຊ້າຍມືຈະມີຜູ້ນຳສະເໜີ, ເບື້ອງຂວາມືຈະມີໂນ້ດ ຄືໂນ້ດທີ່ວ່າເຮົາໃສ່ຢູ່ໃນກ້ອງສະໄລ ເປັນຄຳອະທິບາຍເພີ່ມເຕີມກ່ຽວກັບສະໄລນັ້ນໆ. ຕໍ່ໄປເຮົາໄປເບິ່ງວິທີການສ້າງ Handout ຕົວທີສອງ. ໃຫ້ເຮົາກັບໄປເປີດໄຟລ໌ PowerPoint ຂຶ້ນມາກ່ອນ, ຄລິກໃສ່ທີ່ File, ຄລິກໃສ່ທີ່ Export, ຄລິກໃສ່ທີ່ Create Handouts, ເລືອກເອົາ Create Handouts. ໃຫ້ເຮົາມາເລືອກເອົາຕົວນີ້ Note Below Slide ຕົວທີສາມ. ເຮົາຈະເຫັນເປັນສະໄລຢູ່ເບື້ອງເທິງ ແລະ ມີຄຳອະທິບາຍ ຫຼືວ່າໂນ້ດເຮົາຢູ່ເບື້ອງລຸ່ມສະໄລ. ແລ້ວໄປຄລິກໃສ່ໂອເຄ. ລໍຖ້າ PowerPoint ປ່ຽນໄປເປັນ Word. ຫຼັງຈາກສຳເລັດແລ້ວ ເຮົາຈະເຫັນຂຶ້ນມາເປັນແບບນີ້, ກໍຈະມີສະໄລຢູ່ເບື້ອງເທິງ ແລະ ມີຄຳອະທິບາຍຢູ່ເບື້ອງລຸ່ມ ແລະ ມີເລກສະໄລ ຄືສະໄລທີໜຶ່ງຕົວນີ້. ມາເບິ່ງສະໄລທີສອງຕົວນີ້, ເຮົາກໍຈະເຫັນເປັນຮູບສະໄລ ແລ້ວກໍມີຄຳອະທິບາຍຢູ່ເບື້ອງລຸ່ມ ແລະ ສະໄລອື່ນໆກໍເຊັ່ນດຽວກັນ. ເຄື່ອງມືຕົວນີ້ແມ່ນງ່າຍໃນການສ້າງ Handout ຫຼືວ່າການທີ່ຈະນຳເອົາ PowerPoint ມາປ່ຽນເປັນ Word ເພື່ອປະກອບໃນການນຳສະເໜີ ຫຼືວ່າແຈກຢາຍໃຫ້ຜູ້ເຂົ້າຮ່ວມ. ຫົວຂໍ້ທີສີ່ ການບັນທຶກ PowerPoint ເປັນໄຟລ໌ອື່ນໆ. ໃຫ້ເຮົາໄປຄລິກໃສ່ທີ່ File, ຄລິກໃສ່ທີ່ Export ແລ້ວມາເລືອກທີ່ Change File Type. ເຮົາກໍຈະເຫັນຮູບແບບໄຟລ໌ທີ່ເຮົາສາມາດບັນທຶກອອກໄປ ມີຫຼາກຫຼາຍຮູບແບບ ຄືຕົວທີໜຶ່ງ Presentation ຄືເປັນໄຟລ໌ PowerPoint ທົ່ວໄປ, ຕົວທີສອງກໍແມ່ນ 97 2003 ຄືເຮົາຈະເຊບເປັນໄຟລ໌ທີ່ວ່າເປີດໃນ Microsoft ລຸ້ນກ່ອນໆ ຄືພຽງ 97 ຫາ 2003. ຕົວທີສາມແມ່ນ Open Document Presentation ຄືໃຊ້ສະເພາະທີ່ວ່າສາຍສະໄລເທົ່ານັ້ນ. ຕົວທີສີ່ແມ່ນເປັນການສ້າງເທັມເພດ ຫຼືວ່າສ້າງສະບັບຮ່າງໄວ້. ຕົວທີຫ້າ PowerPoint Show ຄືເປັນການສ້າງໄຟລ໌ໄວ້ສຳລັບເປີດ ຫຼືວ່າສາຍສະໄລແບບອັດຕະໂນມັດ. ຕົວທີຫົກ PowerPoint Picture Presentation ຄືເປັນການບີບອັດໄຟລ໌ PowerPoint ໃຫ້ເປັນຮູບພາບໃນແຕ່ລະສະໄລ. ເຮົາໄປເບິ່ງໂຕທີຫ້າ ຄື PowerPoint Show. ເຮົາໄປຕິກເອົາປຶບ ແລ້ວໄປຄລິກໃສ່ Save As ເລືອກໂຟນເດີທີ່ວ່າເຮົາຈະຈັດເກັບ ຄືຍົກຕົວຢ່າງເຮົາປະໄວ້ຊ່ອງ D ແລ້ວໄປຄລິກໃສ່ທີ່ Save. ໃຫ້ເຮົາໄປເບິ່ງໄຟລ໌ຢູ່ໃນຊ່ອງ D ເຮົາກໍຈະເຫັນ PowerPoint Show ຕົວນີ້ ໃຫ້ດັບເບິນຄລິກໃສ່ປຶບ ເຮົາກໍຈະເຫັນເປັນໄຟລ໌ສະໄລໂຊຂຶ້ນມາແບບອັດຕະໂນມັດ. ຕໍ່ໄປເຮົາໄປເບິ່ງວິທີການ Save As ແບບ PowerPoint Picture Presentation. ໃຫ້ເຮົາເຂົ້າໄປທີ່ File Export Change File Type ໃຫ້ເຮົາເລືອກເອົາທີ່ຕົວນີ້ PowerPoint Picture Presentation ເລືອກເອົາປຶບ ແລ້ວໄປຄລິກໃສ່ທີ່ Save As ເລືອກເອົາຊ່ອງທີ່ວ່າເຮົາຈະຈັດເກັບ. ເຮົາຈະຕັ້ງຊື່ໃສ່ຕົວຢ່າງຄືຕົວນີ້ underscore pic ຄລິກໃສ່ Save ແລ້ວເຮົາໄປເບິ່ງໄຟລ໌ຢູ່ໃນຊ່ອງ D ບ່ອນທີ່ເຮົາຈັດເກັບໄວ້. ໄປລອງເປີດໄຟລ໌ຕົວນີ້ເນາະ. ດັບເບິນຄລິກໃສ່ປຶບ ເຮົາເປີດໄຟລ໌ຂຶ້ນມາ ໃຫ້ເຮົາໄປຄລິກໃສ່ແຕ່ລະສະໄລ ເຮົາກໍຈະເຫັນແຕ່ລະສະໄລຖືກບີບອັດເປັນຮູບ ຄືເຮົາຈະເຫັນບັນດາກ່ອງຂໍ້ຄວາມ ຫຼືວ່າກຣາຟິກຕ່າງໆ ແມ່ນຖືກບີບອັດໃຫ້ເປັນຮູບຢູ່ໃນແຕ່ລະສະໄລ. ຖ້າເຮົາມາເບິ່ງໄຟລ໌ PowerPoint ທົ່ວໄປ ກໍຈະເປັນກ່ອງຂໍ້ຄວາມ ຫຼືວ່າເປັນຮູບພາບແບບນີ້. ຖ້າເປັນ PowerPoint Picture Presentation ກໍຄືບີບອັດເປັນຮູບໃນແຕ່ລະສະໄລແບບນີ້. ຫົວຂໍ້ຕໍ່ໄປ ເຮົາໄປເບິ່ງວິທີການບັນທຶກໄຟລ໌ PowerPoint ໃຫ້ເປັນໄຟລ໌ຮູບພາບ. ໃຫ້ເຮົາເຂົ້າໄປຄືເກົ່າ File Export Change File Type ເຮົາຈະມາເລືອກຢູ່ບ່ອນລຸ່ມນີ້ ຄຳວ່າ PNG ຫຼືວ່າ JPEG. PNG ແມ່ນໄຟລ໌ທີ່ວ່າມີຄວາມລະອຽດສູງກວ່າ JPEG. JPEG ຈະເປັນໄຟລ໌ຮູບພາບທີ່ວ່າມີຄວາມລະອຽດຕ່ຳກວ່າ. ຢູ່ໃນນີ້ເຮົາຈະເລືອກເອົາເປັນ PNG ຄລິກເລືອກນີ້ປຶບ ແລ້ວໄປຄລິກໃສ່ Save As. ໃຫ້ເຮົາໄປເລືອກບ່ອນຈັດເກັບ ຕັ້ງຊື່ໄຟລ໌ ຄືຍົກຕົວຢ່າງເຮົາຈະໃສ່ເປັນ underscore PNG ແລ້ວໄປຄລິກໃສ່ Save. ໂປຣແກຣມກໍຈະຖາມວ່າ All Slide ກໍຄືສະໄລທັງໝົດ ຫຼືວ່າ Just This Slide ກໍຄືສະເພາະສະໄລຕົວນີ້ບໍ່ ທີ່ວ່າຈະ convert ເປັນຮູບພາບ. ໃຫ້ເຮົາໄປຄລິກໃສ່ທີ່ All Slide. ຫຼັງຈາກນັ້ນເຮົາໄປເປີດໄຟລ໌ທີ່ວ່າເຮົາເຊບໄວ້ ຄືຢູ່ໃນຊ່ອງ D ນີ້. ເຮົາໄປເປີດໂຟນເດີຕົວນີ້ ເຮົາຈະເຫັນແຕ່ລະສະໄລຖືກບີບອັດເປັນຮູບພາບ ຄືສະໄລທີ 1 ຮອດສະໄລທີ 6 ແບບນີ້. ຫົວຂໍ້ຕໍ່ໄປມາເບິ່ງວິທີການບີບອັດຟອນເຂົ້າໃນບົດນຳສະເໜີ. ເວລາເຮົາກັອບປີ້ໄຟລ໌ໄປໃສ່ຢູ່ໃນເຄື່ອງຄອມພິວເຕີເຄື່ອງອື່ນ ເພື່ອປ້ອງກັນບໍ່ໃຫ້ຟອນແຕກ ຫຼືວ່າບົດນຳສະເໜີມີການປ່ຽນແປງ, ໃຫ້ເຮົາໄປຄລິກໃສ່ທີ່ File ຄລິກໃສ່ທີ່ Option ໃຫ້ເຮົາໄປຄລິກໃສ່ທີ່ແທັບ Save ແລ້ວເລື່ອນລົງມາ ເຮົາຈະມາເລືອກຢູ່ບ່ອນນີ້ ຢູ່ບ່ອນ Embed Font in the File ໃຫ້ເຮົາໄປຄລິກໃສ່ທີ່ OK. ເວລາເຮົາກົດບັນທຶກ ຫຼືວ່າກົດ Save ໂປຣແກຣມ PowerPoint ກໍຈະບີບອັດຟອນທີ່ເຮົາສ້າງຢູ່ໃນ PowerPoint ຕົວນີ້. ເວລາເຮົາກັອບປີ້ບົດນຳສະເໜີຕົວນີ້ໄປໃສ່ຢູ່ໃນເຄື່ອງຄອມພິວເຕີເຄື່ອງອື່ນ ຟອນກໍຈະບໍ່ແຕກ. ສິ່ງທີ່ນັກຮຽນໄດ້ຮຽນຢູ່ໃນພາກທີ 3 ການນຳໃຊ້ Microsoft PowerPoint EP ທີ 8 ການກະກຽມສະໄລເພື່ອການນຳສະເໜີ ແລະ ການສົ່ງອອກຮູບແບບຕ່າງໆ ຈະມີຢູ່ສີ່ຫົວຂໍ້ໃຫຍ່. ຫົວຂໍ້ທີ 1 ກໍຄືການສົ່ງອອກໄຟລ໌ອອກເປັນໄຟລ໌ວິດີໂອ. ຕົວທີ 2 ແມ່ນການບີບອັດໄຟລ໌ ຫຼືວ່າແພັກເກັດໄຟລ໌ໃຫ້ເປັນຂຽນລົງໃນແຜ່ນຊີດີ ຫຼືວ່າກັອບປີ້ໃສ່ໃນ USB ຫຼືວ່າ Copy to Folder. ຫົວຂໍ້ທີ 3 ແມ່ນການສ້າງແຮນເອົາສຳລັບຜູ້ທີ່ຈະຂຶ້ນນຳສະເໜີ ຫຼືວ່າສຳລັບຜູ້ເຂົ້າຮ່ວມໃນຮູບແບບຕ່າງໆ. ຫົວຂໍ້ທີ 4 ແມ່ນການບັນທຶກໄຟລ໌ຮູບແບບຕ່າງໆ ຄືບັນທຶກໄຟລ໌ເປັນແບບ Auto Slide Show ຫຼືວ່າບັນທຶກໄຟລ໌ເປັນຮູບພາບ ໃຫ້ບົດນຳສະເໜີໃຫ້ກາຍເປັນຮູບພາບທີ່ຖືກບີບອັດ ຫຼືວ່າບັນທຶກເປັນໄຟລ໌ PNG. ໃນກໍລະນີທີ່ວ່າເຮົາຕ້ອງການໄຟລ໌ຮູບພາບທີ່ມີຂະໜາດໃຫຍ່ ແລະ ມີຄວາມລະອຽດສູງ ຄືໄຟລ໌ PNG ຫຼືວ່າການບີບອັດຟອນໃຫ້ກັບບົດນຳສະເໜີ ເພື່ອປ້ອງກັນຟອນແຕກ ຫຼືວ່າບົດນຳສະເໜີມີການປ່ຽນແປງ ເວລາເຮົາໄປໃຊ້ຢູ່ໃນເຄື່ອງຄອມພິວເຕີເຄື່ອງອື່ນ. ຂໍຂອບໃຈນັກຮຽນທຸກທ່ານທີ່ວ່າເຂົ້າມາຮຽນຢູ່ໃນຫຼັກສູດນີ້. ນັກຮຽນສາມາດເຂົ້າໄປດາວໂຫຼດໄຟລ໌ທີ່ວ່າອາຈານແຊຢູ່ໃນລິງ ຫຼືວ່າມີຫົວຂໍ້ໃດທີ່ວ່າຍັງບໍ່ທັນເຂົ້າໃຈ, ນັກຮຽນສາມາດຕິດຕໍ່ໄດ້ທີ່ຊ່ອງທາງຕ່າງໆ ດັ່ງຕໍ່ໄປນີ້. ຂໍຂອບໃຈ.